ວິທີການສະໝັກບິດເທັກ. ຂັ້ນຕອນແລກເຮົາຕ້ອງໄດ້ຕັ້ງອີເມວ ຫຼື ໃສ່ອີເມວນັ້ນເອງ. ເມື່ອເຮົາມີອີເມວແລ້ວ ຕ້ອງໄດ້ຈື່ລະຫັດນຳ. ເມື່ອເຮົາມີອີເມວ ເຮົາສະໝັກຕ້ອງໄດ້ເຂົ້າລິງທີ່ຜູ້ກຳກັບ ຫຼື ອາຈານນັ້ນສົ່ງໃຫ້ເຮົາເອງ. ເມື່ອເຮົາຄລິກເຂົ້າລິງ ເຮົາຄລິກເຂົ້າລິງ ຕອນແລກເຮົາຕ້ອງໄດ້ໃສ່ອີເມວ ຕ້ອງໄດ້ໃສ່ອີເມວ. ຫ້ອງທີສອງກໍຄືລະຫັດຜ່ານຂອງອີເມວ. ຫ້ອງທີສາມກໍຄືຊື່ຫຼິ້ນ ຢ່າງໜ້ອຍຢ່າງຕ່ຳກວ່າຫົກຕົວເລກ ຫຼື ມີອັກສອນ. ຈາກນັ້ນເຮົາຄລິກເຂົ້າເລີຍ ຄລິກເຂົ້າລະບົບລົງທະບຽນນັ້ນເອງ. ເມື່ອເຮົາຄລິກເຂົ້າແລ້ວ ມັນຈະແຈ້ງເຕືອນຢູ່ອີເມວທີ່ເຮົາສະໝັກນັ້ນ. ເຮົາຄລິກເຂົ້າອີເມວ ຄລິກເຂົ້າອີເມວ ຈາກນັ້ນຄລິກເຂົ້າບ່ອນນີ້ເລີຍ. ຈາກນັ້ນເຂົ້າສູ່ລະບົບ. ເຂົ້າສູ່ລະບົບ ໃສ່ອີເມວ ຫ້ອງທີໜຶ່ງໃສ່ອີເມວ ປ້ອນອີເມວໃສ່. ຫ້ອງທີສອງກໍຄືລະຫັດຜ່ານ. ເມື່ອເປັນແບບນີ້ເຮົາຄລິກກັບຄືນອີກເທື່ອໜຶ່ງ. ຄລິກບ່ອນສີເຫຼືອງນີ້ເລີຍ. ປ້ອນອີເມວໃສ່. ບາງກໍລະນີມັນອາດຈະເຂົ້າໄດ້ເລີຍ ບາງກໍລະນີ. ອີເມວໃສ່.